ໄປເລີຍບໍ່? ກໍບໍ່ຮູ້ນະ. ຄັນເພິ່ນວ່າປ່ຽນກໍປ່ຽນເນາະ ຄັນວ່າເອົາໂຕເກົ່າກໍເອົາ. ຖ້າເກີດວ່າເພິ່ນເອົາໂຕໃໝ່ມາໂຕເກົ່າເດ້ ຊິເຮັດຫຍັງບາດນີ້? ໂຕເກົ່າກໍຄັນຖ້າວ່າເປັນຈັ່ງໃດກໍຄ່ອຍວ່າກັນ. ມີຜູ້ເພິ່ນຂັດສົນເຮົາໄປ ເພິ່ນຕ້ອງການກໍໃຫ້ໄປ. ຖ້າວ່າຜູ້ໃດຂັດສົນຂາດເຂີນເນາະ ແບ່ງປັນກັນໄປ. ເຮົາໄດ້ມາເຮົາກໍໃຫ້ ແບ່ງເພິ່ນຕໍ່ເນາະ ວ່າຊັ້ນຊະ. ບໍ່ໄດ້ໃຊ້ຕໍ່ ເພິ່ນຕ້ອງການວ່າ ໃຫ້ບໍ່ທຽງເພິ່ນມາເອົາ. ຖ້າເກີດວ່າບໍ່ມີໃຜຂັດສົນເນາະ ຂາດເຂີນກໍແມ່ນປະໄວ້ນີ້. ໂດຍ ຖ້າເກີດວ່າມີຜູ້ຂັດສົນ. ໂອເຄ ພີ່ນ້ອງເນາະ ເປີດພາບຂຶ້ນມາໃນບັດທີນີ້ເນາະ ກໍເດີນທາງມາທາງດ້ານເຮືອນຊານຂອງອ້າຍອາດເດີ ພີ່ນ້ອງເດີ. ມື້ນີ້ກໍຖືວ່າເປັນມື້ແລກຂອງທາງບ່າວວຽດເນາະ ທີ່ໄດ້ເຂົ້າມາຫາທາງອ້າຍອາດເພິ່ນ ພີ່ນ້ອງເອີຍ. ກ່ອນອື່ນເບິດຂໍກາບທັກທາຍສະບາຍດີ ສະຫວັດດີເຈົ້າພໍ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ອັນນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວວຽດບ້ານເຮົາຄືເກົ່າເນາະ. ມື້ນີ້ມາພົບມາເຈີກັນບ່ອນໃໝ່ ພີ່ນ້ອງເອີຍ. ໄປ ພີ່ນ້ອງ ໄປ ແຕ່ໃນຄລິບ ພີ່ນ້ອງເອີຍເນາະ. ມື້ນີ້ຖືວ່າໄດ້ເດີນທາງເຂົ້າມາຫາເພິ່ນ ຮອດຈອດເຖິງ ບັດທີນີ້ ປາດ ລະເຮັດເຮືອນໃໝ່ພ້ອມບໍ່ ຄືມີເສົາມີອີ່ຫຍັງຕ່າງໆນີ້. ປາດໂທ້ ເອີ ບັດທີນີ້ເນາະ ຜູ້ໃດເດ້ເປັນອ້າຍອາດບັດນີ້? ສະບາຍດີເດີ. ສະບາຍດີ. ໂອ້ຍ ສະບາຍດີ ສະບາຍດີ. ພຸ້ນ ແມ່ນຜູ້ນັ້ນບໍ່ອ້າຍອາດ? ໂດຍ ສະບາຍດີ. ກິນເຮືອນໃໝ່ນີ້ຢາກເຂົ້າອີກແລ້ວບັດນີ້. ຫຍັງເວົ້າເລື່ອງຢາກເຂົ້າແຫຼະ. ຢູ່ຫັ້ນຄືກິນຈົນບໍ່ລົງບັດນີ້. ຕ້ອງເຮີດາກໍນັບຄຳກໍໄດ້ແລ້ວ. ເຫັນມັນຫຼາຍແລ້ວອີ່ມເດ້. ອອກມາແລ້ວຢາກ. ໃຄຢູ່ເຈົ້ານັ້ນນະ. ເນາະ ແຊບເດ້ ມັນແຊບ ຫຼາຍແລ້ວອີ່ມ. ຈຸ່ມຄັກແທ້ເຮີ້ຍ ເນາະ. ແຊບເລີຍ. ຖາມເດີ ບໍ່ ເອີ ໂຕ ເຈົ້າຜູ້ເຂົ້າມາຈັກເທື່ອແລ້ວ ເຈົ້າແຕ່ລະຄົນນີ້? ສອງເທື່ອ. ຫາກຳລັງມາເທື່ອແລກອັນນີ້ເນາະ. ເອີ ຍິນແຕ່ຊື່ຫາແລ້ວກໍ ຫາກຳລັງໄດ້ຍິນແຕ່ຊື່ ວ່າອ້າຍອາດເປັນຜູ້ໃດແນວໃດເນາະ. ແຕ່ກ່ອນກໍຢູ່ນີ້ບໍ່? ແຕ່ກ່ອນຢູ່ກຸງເທບ. ຢູ່ກຸງເທບ ເອີ. ໄປ ເຮົາໄປອັນ ເອີ ເອົາ ເອົາ ໄປ ໄປປ່ຽນເຄື່ອງກໍໄປ ເອົາ. ເອີ ໄປ ໄປ ໄປຫຼິ້ນໄປ. ມາ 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 ເອີ ອັນນີ້ໃຫ້ພໍ່ນີ້ ຂອງພໍ່. ເອີ ເອີ ມາ ເດັກນ້ອຍກິນບໍ່ໄດ້ ເດັກນ້ອຍກິນບໍ່ໄດ້. ເບິ່ງ ເບິ່ງ ຕາລາງເພິ່ນກໍພໍດີກະເຈາະແຮມເນາະ ພໍດີຕຳຫົວຊ້ຳ. ເອົາອອກມາໃຫ້ຂ້ອຍ. ເອີ ມາ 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 ອຶບ ໂອ້ຍ ອຶບ ເອົາ ອຶບ ທາງອ້າຍອາດຢູ່ກັບຜູ້ໃດເກາະ? ຢູ່ກັບເອື້ອຍ. ກັບເອື້ອຍ ໃຊ່ ເອື້ອຍໄປທາງໃດຊະ? ເຂົ້າໄປໃນບ້ານ. ເອີ ເຄີຍໄດ້ຍິນແຕ່ຊື່ແຕ່ສຽງເນາະ. ເອີ ໄປເຮັດຈັ່ງໃດຊະ ຈັ່ງໄດ້ມາແຕ່ຝັ່ງໄທ? ບໍ່ສະບາຍນີ້ແຫຼະ. ຢູ່ຫັ້ນ ບໍ່ສະບາຍ ເປັນຫຍັງເກາະ? ເປັນໂລກພາກິນສັນ. ຮະ? ໂລກພາກິນສັນ. ໂລກພາກິນສັນ. ພາກິນສັນ. ກິນສັນ. ເອີ ມັນເປັນແນວໃດກໍ ມັນສັ່ນບໍ່? ມັນສັ່ນ. ເອີ ເບິດກະຕົນກະໂຕເລີຍ. ໂດຍ. ເອີ ຂໍໂທດເດີ ເຈົ້າອາຍຸອານາມຈັກປີແລ້ວຕອນນີ້? 50 ແລ້ວ. ໂອ້ 50 ປີແລ້ວ. ກິນໄດ້ຢູ່ບໍ່ນີ້? ໄດ້ຢູ່. ເອີ ກິນແລ້ວບໍ່? ອໍ ອໍ ເນາະ. ກິນເຂົ້າກິນນ້ຳກັບຫຍັງມື້ນີ້? ກິນເຂົ້າກັບຜັດໜໍ່ໄມ້. ຜັດໜໍ່ໄມ້. ເອີ ແລ້ວເຈົ້າໄປຈັ່ງໃດ ເຈົ້າຈັ່ງໄດ້ຮູບເຂົ້າໃນຕຽງເພິ່ນ? ຖາມເບິ່ງກ່ອນ. ກໍຂໍຄວາມຊ່ວຍເຫຼືອຈາກເພິ່ນ. ເອີ ຂໍຄວາມຊ່ວຍເຫຼືອນຳໃຜກໍ? ນຳເຂົາບໍ່ຕຽງ. ອໍ ນຳອ້າຍບໍ່ ຫຼືວ່ານຳເບົາລີ? ນຳເບົາລີ ນຳເບົາຊຽງ ນຳເບົາຕຽງ. ອໍ ເບິດຄູ່ຄົນເລີຍ. ເອີ ບໍ່ໄດ້ເມື່ອຍບໍ່ອ້າຍ? ບໍ່. ໂອ້ ເປັນຊັ້ນທີ່ຊົງຊິເມື່ອຍແທ້ຊະດອກ ນັ່ງຕຽງດຽວກັນກໍຕີງຈຸດຢູ່ເນາະ. ແຕ່ວ່າເຮັດວຽກເຮັດງານໄດ້ຢູ່ບໍ່? ກໍໄດ້ຢູ່ ພໍໄດ້ຢູ່ ແຕ່ວ່າມັນກໍບໍ່ຖະໜັດ ມັນກໍບໍ່ໄດ້ເຕັມຮ້ອຍຄືຄົນທົ່ວໄປ. ພໍໄດ້ເນາະ ພໍທຸລົນທຸລາວວ່າຊັ້ນຊະ. ເອີ ແຕ່ວ່າອາຫານການກິນເດ້ ເພິ່ນໃຫ້ກິນຫຍັງແດ່ ຄະລຳຫຍັງແດ່? ບໍ່ໄດ້ຄະລຳຫຍັງ ກິນໄດ້ເບິດທຸກຢ່າງ. ເອີ ທີ່ວ່າຢາກເນາະ. ເອີ ຖືວ່າເປັນຈັ່ງໃດ ປານເຮືອນຫຼັງນີ້ແລ້ວ ຊິເຮັດເຮືອນໃໝ່ອີກບໍ່? ບໍ່ຈັກນຳເພິ່ນ. ອ້າວ ເປັນແນວໃດ? ເພິ່ນບໍ່ໄດ້ແຈ້ງ. ເອີ ເຫັນຊື້ເສົາຊື້ຫຍັງມາແລ້ວຊັ້ນດອກ ຫາກໍຊື້ມານີ້ບໍ່? ຊື້ແຕ່ດົນແລ້ວ. ຊື້ແຕ່ດົນລະ ແຕ່ວ່າເຮັດເຮືອນຫຼັງນີ້ກ່ອນເນາະ. ໂດຍ ຖ້າເກີດວ່າປຸກເຮືອນອີກຫຼັງ ຊິປຸກຢູ່ບ່ອນໃດຊະບັດນີ້? ມັນກໍຍັງເວົ້າບໍ່ໄດ້ ຖ້າມັນມີງົບກ່ອນ ຖ້າເພິ່ນວ່າມາສະເໜີກ່ອນ. ຖືວ່າຕອນນີ້ຍັງບໍ່ມີງົບບໍ່? ງົບມັນເບິດແລ້ວ. ຖືວ່າເບິດໃນເຮືອນຫຼັງນີ້ເນາະ. ແຕ່ວ່າໂຕເຮັດເຮືອນກໍ່ເຮືອນດິນນີ້ຍັງບໍ່ທັນວ່າ ຍັງບໍ່ທັນໄດ້ວ່າ ຍັງມີສ່ຳນັ້ນຢູ່. ຄັນມີກໍເປັນເຮັດຕໍ່ ຄັນບໍ່ມີກໍຊິມາກໍ່ເກີຍກໍ່ຫຍັງຢູ່ ແຕ່ວ່າບໍ່ຕຽມເພິ່ນວາງແຜນການ. ໂອ້ ຍັງຊິມີກໍ່ເກີຍອີກຢູ່ບໍ່? ກໍ່ເກີຍ ເຮັດຫ້ອງນ້ຳ ເຮັດຫ້ອງຄົວ. ຫ້ອງນ້ຳຫ້ອງຄົວເຮັດຢູ່ໃສຊະບັດນີ້? ເຮັດໃນນີ້ແລ້ວນີ້. ອອກໄປທາງໜ້າເລີຍ? ໂດຍ. ຄືບໍ່ກໍ່ອອກໄປຂ້າງພຸ້ນຫ້ອງນ້ຳອ້າຍ? ຂ້າງໃດ? ນີ້ຂ້າງທາງໜ້າ. ຂ້າງນີ້ມັນແຄບ. ແຄບໂພດຕິ. ດິນເຈົ້າຮອດໃສຊະ ດິນເຈົ້ານະ? ເປັນໃນຮົ້ວນີ້ແຫຼະນີ້. ທໍ່ອັນຄັນນາມານີ້? ທໍ່ຄັນນາມານີ້. ນ້ອຍໆນີ້. ແຕ່ກີ້ຢູ່ໃນກະຕູບນັ້ນບໍ່ແຕ່ກີ້? ໂດຍ. ຂຶ້ນຢູ່ແລ້ວບໍ່ເຮືອນຫຼັງນີ້? ຂຶ້ນແລ້ວ. ຂຶ້ນຮຽບຮ້ອຍແລ້ວ. ໂອ້ ຂຶ້ນມື້ໃດລະ? ຂຶ້ນແຕ່ວັນສຸກ. ວັນສຸກ. ໂອ້ ເປັນໃດ ນອນເຮືອນໃໝ່ຝັນດີຢູ່ຕິ? ບໍ່ໄດ້ຝັນຫຍັງເລີຍ. ໂອ້ຍເນາະ ພໍຊິຝັນດີໆແດ່ກໍບໍ່. ຖືວ່າເລື່ອງຢູ່ເລື່ອງກິນກໍບໍ່ໄດ້ຄລຳຫຍັງເນາະ. ເຈົ້າເປັນໄດ້ຈັກປີແລ້ວ? ປີນີ້ເຂົ້າປີທີສີ່. ໂອ້ ປີທີສີ່ ໄປຮັກສາຢູ່ບໍ່ຊະ? ກິນຢາປະຈຳຢູ່. ຊົງຊິເມື່ອຍແທ້ເນາະ ສັ່ນດຶດຢູ່. ເຮົາຄຶງກໍບໍ່ໄດ້ຢູ່ບໍ່? ແບບເຮົາຄຶງກຳມືກຳຫຍັງ? ຄຶງມັນແຮງສັ່ນ. ປ່ອຍໃຫ້ສັ່ນຕາມທຳມະຊາດ ມັນດຽວມັນກໍຢຸດ. ມີບັດຢຸດຢູ່ບໍ່? ມີ ເວລາເຮົາຢູ່ຄົນດຽວມັນກໍຢຸດ. ເອົາ ຊ່າງເວົ້າແທ້. ເວລາເຮົາຕື່ນເຕັ້ນ ຖ້າມີຄູ່ຄົນມາຫາ ແບບທີ່ມັນຕື່ນເຕັ້ນ ມັນກໍສັ່ນແຮງ. ເອົາແລ້ວ ບໍ່ແມ່ນເຄີຍເຫັນ ບໍ່ເຄີຍເຫັນບ່າວຫວຽດລະຢ້ານ ຈັກສະປານນີ້ເນາະ. ພະຍາດພຸ້ນດອກຢ້ານເນາະ. ພຸ້ນ ໄກ່ກໍປະຕາກແດດຄັກອີ່ຫຼີນະເນາະ ຂັງຕາກແດດເລີຍ. ໂທ້ ເປັດໄກ່ເພິ່ນເຕັມຢູ່. ບັດເຮືອນຊານລານແປ້ນເຈົ້າແຕ່ກີ້ເດ້ ມີຢູ່ບໍ່? ບໍ່ມີ. ບໍ່ມີ. ບັດໄຮ່ນາຕາກ້າເດ້? ບໍ່ມີ. ບໍ່ມີອີກ. ກ່ອນຊິພໍ້ເຂົາໄອ້ຕຽງຢູ່ດິນໂຕໃດຊະ? ຢູ່ພຸ້ນ. ຢູ່ພຸ້ນກໍອາໄສດິນເພິ່ນຄືກັນ. ໂດຍ. ມານີ້ກໍອາໄສດິນເພິ່ນຄືກັນເນາະ. ເປັນຊື້. ຊື້ກ່ອນຈັ່ງໄດ້ຍ້າຍຂຶ້ນມາ. ໂດຍ. ອໍ ທີ່ດິນໃນລາຄາເທົ່າໃດຊະອັນນີ້? 52,000. 52,000. ຈັກແມັດຄູນຈັກແມັດກໍ 9 ຄູນ 20. 9 ຄູນ 20. 19 ຄູນ 19 ຄູນ 20. ຖືວ່າກໍທຳມະດາສາມັນເນາະ. ເພິ່ນແບ່ງຂາຍສ່ຳນີ້ວ່າຊັ້ນຊະ ຕາມເງິນເນາະ. ແຕ່ວ່າເຄື່ອງຂອງມັນຍັງເຕັມຢູ່ໃນກະຕູບມັນຢູ່ເນາະ ຍັງບໍ່ທັນທຸບຂຶ້ນເທິງ. ແລ້ວຍັງມີຜູ້ນອນຢູ່ບໍ່ນີ້? ພາກັນນອນຢູ່ເຮືອນຫຼັງໃຫຍ່ແລ້ວບາດນີ້ເນາະ. ແລ້ວສະບາຍ ລຸກໄປລຸກມາກໍໄດ້ຢູ່ບໍ່? ໄດ້. ໂອ້ເນາະ ຂອງສັ່ນບຶ້ນຢູ່ຊ່ວງຊິລົ້ມແຫຼະ. ບໍ່ລົ້ມບໍ່? ແບກໄມ້ແບກຕອກໄດ້ຢູ່ຕິ? ຄັນໜັກບໍ່ແຮງເນາະ ຄັນວ່າທຳມະດາສາມັນວ່າຊັ້ນຊະ. ພໍແບກໄດ້ນະ. ດິນດອນຕອນຫຍ້ານີ້ຜູ້ໃດຊິຊວນເຂົ້າມາ ຊວນເອງບໍ່? ໃນບ້ານແດ່ ຊ່ອຍເຫຼືອ ຊ່ອຍ ງານມາເພິ່ນເຮັດ ເປັນລໍ້ເປັນຫຍັງມີຮຽບຮ້ອຍເນາະ. ຄັກແທ້ຊັ້ນ. ບັດກະເບື້ອງອັນນີ້ເອົາມາໃສຊະອ້າຍ? ກະເບື້ອງຜູ້ໃຫຍ່ເພິ່ນຊ່ອຍເຫຼືອມາ ມາເອົາເງິນເກົ່າ. ໂອ້ ແຕ່ກ່ອນກໍມີຜູ້ເຂົ້າມາຫາອ້າຍລະບໍ່? ກໍທີມງານເຂົາບໍ່ຕຽງເດ້ເຂົ້າມາ. ຄືວ່າແຫຼະເນາະ ອັນນີ້ກໍຫາກຳລັງເຂົ້າມາ ຍັງບໍ່ທັນຮູ້ອີ່ຫຍັງຫຼາຍ ແຕ່ວ່າມ້າງມາແຕ່ເຮືອນຫຼັງເກົ່າ ແຕ່ຄັນວ່າປຸກຫຼັງໃໝ່ກໍຈະເອົາໂຕນີ້ຂຶ້ນໄປເລີຍບໍ່? ກໍບໍ່ຮູ້ນະ. ຄັນເພິ່ນວ່າປ່ຽນກໍປ່ຽນເນາະ ຄັນວ່າເອົາໂຕເກົ່າກໍເອົາ. ຖ້າເກີດວ່າເພິ່ນເອົາໂຕໃໝ່ ບັດໂຕເກົ່າເດ້ ຊິເຮັດຫຍັງຊະບາດນີ້? ໂຕເກົ່າກໍຄັນຖ້າວ່າເປັນຈັ່ງໃດກໍຄ່ອຍວ່າກັນ. ມີ ຜູ້ເພິ່ນຂັດສົນເຮົາໄປ ເພິ່ນຕ້ອງການກໍໃຫ້ໄປ. ຖ້າວ່າຜູ້ໃດຂັດສົນຂາດເຂີນເນາະ ແບ່ງປັນກັນໄປ. ເຮົາໄດ້ມາເຮົາກໍໃຫ້ ແບ່ງເພິ່ນຕໍ່ເນາະ ວ່າຊັ້ນຊະ. ບໍ່ໄດ້ໃຫ້ຕໍ່ ເພິ່ນຕ້ອງການວ່າ ໃຫ້ບໍ່ຕຽງເພິ່ນມາເອົາ. ຖ້າເກີດວ່າບໍ່ມີໃຜຂັດສົນເນາະ ຂາດເຂີນກໍແມ່ນປະໄວ້ນີ້. ໂດຍ. ຖ້າເກີດວ່າມີຜູ້ຂັດສົນຂາດເຂີນ ແລ້ວກໍມີບ່ອນຢາກເອົາໄປກໍເອົາໄປ. ຖ້າເກີດວ່າບໍ່ໄດ້ມີໃຜຢາກໄດ້ ບໍ່ມີໃຜຕ້ອງການກໍແມ່ນປະໄວ້ນີ້ເນາະ. ໂດຍ. ໄວ້ມຸງຄອກເປັດຄອກໄກ່ຫັ້ນແຫຼະ ລ້ຽງເປັດລ້ຽງໄກ່ຫຼາຍຢູ່ເດ້. ອາໄສຢູ່ກັບເອື້ອຍສອງຄົນຕິເຈົ້ານະ ບໍ່ໄດ້ມີລູກມີເມຍບໍ່ຊະ? ບໍ່. ຄິດວ່າມີລູກມີເມຍ ບັດລູກເຕົ້າກໍບໍ່ມີເນາະ. ຊຸມເຈົ້າມີກັນຈັກຄົນກໍ ອ້າຍເອື້ອຍນ້ອງ? ມີສາມຄົນ. ສາມຄົນ ບັດອີກຜູ້ໜຶ່ງເດ້? ຢູ່ວຽງ. ໂອ້ ເຮັດງານຢູ່ວຽງ. ດຽວສ້າງຄອບສ້າງຄົວຢູ່ພຸ້ນບໍ່? ແມ່ນ. ໂອ້ຍເນາະ ສັ່ນຢູ່ ບຶດ ແຕ່ເມື່ອຍແທນແທ້ນີ້. ໂຕ ພີ່ນ້ອງເອີຍ ຄັນວ່າບໍ່ມີຜູ້ໃດມາແລ້ວແມ່ນປົກກະຕິເນາະ. ໂດຍ. ສັ່ນສະເພາະແບບວ່າຍາມຕື່ນເຕັ້ນ. ໂດຍ. ຊ່າງເວົ້າແທ້ພີ່ນ້ອງເອີຍ ຍາມຄົນມາຫຼາຍແຮ່ງຊິບໍ່ໃຫ້ເວົ້າເດ້ຊະເນາະ. ມັນກໍສັ່ນສ່ຳນີ້ແຫຼະ. ໄອ້ ຊ່າງເປັນແທ້ນີ້ ລົດດິນຢູ່ໄວໆເຂົາເນາະ ຊົງຊິເມື່ອຍແທນ ພີ່ນ້ອງເອີຍ ແນວນີ້ ແຂ້ງຂາກໍສັ່ນເນາະ ຫຼືສັ່ນແຕ່ມືບໍ່ ຫຼືເບິດກະໂຕເລີຍ. ຄັກແລ້ວບາດນີ້ ແຕ່ວ່າກິນຢາກໍພໍຢູ່ໄດ້ນະ ອັນນີ້ຟັງເວົ້ານີ້ເນາະ ໃຫ້ຫາຍຂາດນະບໍ່ຫາຍ. ມັນກໍມີທາງລັກສາໃຫ້ມັນຫາຍຂາດຢູ່ບໍ່? ຕາມເພິ່ນເວົ້າ ມັນກໍມີທາງຢູ່. ແຕ່ວ່າຕ້ອງໃຊ້ເງິນໃນຈຳນວນຫຼາຍເນາະ. ໂດຍ. ຍັງບໍ່ມີ. ໄປສີດຫືດສີດຢາແດ່ເນາະ. ຈັ່ງໃດຈ້ະພີ່ນ້ອງເອີຍ? ບໍ່ມີກໍຢູ່ໄປຈັ່ງຊີ້ແຫຼະ. ອົດເອົາເນາະ ສູ້ໆ ຄືເວົ້າຫັ້ນແຫຼະ. ເຄີຍໄດ້ຍິນແຕ່ຊື່ ເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ມື້ນີ້ຖືວ່າຕິດລົດມານຳບ່າວແສນເພິ່ນ ກໍເລີຍແວ່ເຂົ້າມາຫາເບິ່ງເລີຍ ວ່າເປັນຈັ່ງໃດວ່າຊັ້ນ ຄອບຄົວລາວເນາະ. ເຫັນແຕ່ທາງຄລິບແມ່ຕຽງເຂົາ ບ່າວແສນ ແລ້ວກໍຫຼາຍຄົນທີ່ເຂົ້າມາຫາເນາະ. ແຕ່ວ່າເຮືອນນີ້ທາງໃດຊະ ອ້າຍເປັນຜູ້ເຮັດໃຫ້? ບ່າວຕຽງ. ບ່າວຕຽງ. ໂອ້ ໂທບ່າວຕຽງຜູ້ດຽວບໍ່? ກໍມີສົມທົບຢູ່. ກໍຖືວ່າຫຼາຍຄົນຢູ່ເນາະ. ໂດຍ. ມີທັງບ່າວລີ ທັງບ່າວຍາວ. ຖືວ່າຫຼາຍຄົນຊ່ວຍໆກັນ. ບໍ່ ໃຊ່ເຈົ້າເອື້ອຍເຈົ້າຍັງບອກມາຢູ່ເນາະ. ໂອ້ ທາງບໍ່ຈິດກໍເຂົ້າມາພີ້ຄືກັນເນາະມື້ນີ້. ຖືວ່າທີມງານເຂົາ ອ້າຍເພິ່ນເຂົ້າມາແລ້ວບໍ່ມື້ນີ້? ທີມງານໃຜ? ທີມງານເຂົາບ່າວຕຽງນັ້ນ. ບໍ່. ເພິ່ນບໍ່ໄດ້ເຂົ້າມາເນາະ. ແນວນັ້ນແຫຼະອ້າຍເນາະ ມີແຕ່ວ່າຊິຂໍອະນຸຍາດເລາະເບິ່ງທາງນັ້ນກ່ອນເດີ. ໂດຍ. ໄດ້ຢູ່ຕິ ບໍ່ໄດ້ມີເຄື່ອງ? ໄດ້ ໄດ້ ໄດ້. ໂດຍ ໂດຍ ໄປຊັ້ນເນາະ ເລາະເບິ່ງອັນນີ້ເພິ່ນກ່ອນ ພີ່ນ້ອງເອີຍ. ອັນນີ້ກໍພໍດີກຳລັງໃຫ້ອ້າຍລາວຕັ້ງຕົນຕັ້ງໂຕກ່ອນ ສັ່ນຢູ່ດຶດໆ ພີ່ນ້ອງເອີຍ. ເປັນດິນເປັນກອງແຮ່ກອງຊາຍ. ອັນນີ້ກໍຖືວ່າເປັນເຮືອນຄົວບາດທີນີ້ເນາະ. ປູກຝັງອີ່ຫຍັງຕ່າງໆນານາ ພີ່ນ້ອງເອີຍເນາະ. ຕົ້ນໝາກພິກໝາກຟາຍ ມີຮອດຊີ້ນຫອກຊີ້ນແຫ້ງ. ບໍ່ໄດ້ມີເຂົ້າມີນ້ຳບໍ່ຢູ່ນີ້ ຄືໄກ່ຂຶ້ນແຊວໆຢູ່? ໂທ້ ພີ່ນ້ອງເອີຍ ທີ່ອາໄສຢູ່ນີ້ຖືວ່າຜ້າຕັງເນາະ ຜ້າຕັງຕົວນີ້ແຫຼະພີ່ນ້ອງເອີຍເນາະ. ມຸງໄວ້ພີ່ນ້ອງເອີຍ ຄັນບໍ່ມີຕົວນີ້ກະຢູ່ບໍ່ໄດ້ຄືເກົ່າເນາະ. ເປັນເສົານີ້ມີຈັກຕົ້ນຈັກຕໍກັນແທ້ອັນນີ້ພີ່ນ້ອງເອີຍ ເບິ່ງກັນນະເນາະ. ໂທ້ ສີ່ ຫົກ ແປດ ເກົ້າ ເນາະ ເກົ້າຕົ້ນ ເປັນບລັອກເປັນຫຍັງເນາະ. ຜູ້ໃຫຍ່ທາງໃດກັນແທ້ອັນນີ້? ແຕ່ວ່າບ້ານໃໝ່ເຮືອນງາມກໍຍັງບໍ່ມີເກີຍ ມີແຕ່ຕັ້ງຂອງໝອກຢູ່ເນາະ. ບັດຜູ້ຊື້ເສົາຜູ້ໃດກໍອ້າຍຊື້? ບ່າວຊຽງ ຮະ? ບ່າວຊຽງ. ໂອ້ ຜູ້ໃຫຍ່ທາງອ້າຍຊຽງ. ໂດຍ. ເກົ້າຕົ້ນເນາະ ແມ່ນບໍ່? ແລ້ວກໍບັດເປັນບລັອກເປັນຫຍັງເດ້ຊະ? ກໍບ່າວຊຽງເບິດ. ໂອ້ ທາງອ້າຍຊຽງເບິດເລີຍ. ໂອ້ ມີແຕ່ວ່າລໍຟັງເນາະ ຄັນວ່າມີງົບເຂົ້າມາກໍແມ່ນໄດ້ສ້າງຕໍ່. ຄັນວ່າບໍ່ມີງົບກໍແມ່ນໄດ້ໂຈະກ່ອນເນາະ. ໂອ້ຍ ສັ່ນດຶດໆເຄາະ. ຕ້ອງເປັນສັ່ນເປັນຫຍັງ ມັນບໍ່ໄດ້ເມື່ອຍບໍ່ ໃນຈິດໃນໃຈ ຫຼືວ່າໃນກະຕົນກະໂຕເຮົານີ້? ກໍປົກກະຕິ. ຕ່າງແຕ່ວ່າມັນສັ່ນຊື່ໆເນາະ. ເອີຍ ໃຈນຳເດ້. ເບິ່ງສັ່ນແບບວ່າຄືສັ່ນໜາວສັ່ນຫຍັງແບບໃດແບບໜຶ່ງແຫຼະເນາະ ຄືແບບສັ່ນເມື່ອຍຫຍັງກໍແມ່ນ ດີ້ນດຶດໆ. ມີແຕ່ແນວນັ້ນແຫຼະອ້າຍເນາະ ຈັ່ງໃດຂໍໃຫ້ດີໃຫ້ເຊົາໄວໆ. ທາງນ້ອງກໍຊິໄດ້ຂໍໂຕລ່ຳລາສາກ່ອນ ເລາະເບິ່ງເຮືອນຊານເພິ່ນແຫຼະເນາະ. ໂດຍ ອ້າຍ ເອົາ ແນວນັ້ນລະເນາະ. ໄປ ພີ່ນ້ອງເອີຍ ໃຫ້ເພິ່ນນີ້ກ່ອນເນາະ ເປັນຄອກເປັດຄອກໄກ່ເນາະ. ໄດ້ຍິນທາງອ້າຍລາວວ່າຍັງຊິເກາະເກີຍມານີ້ ພີ່ນ້ອງເອີຍ ເກາະເກີຍເກາະຫຍັງອອກມາ ແລ້ວກໍເຮັດຫ້ອງນ້ຳຫ້ອງໃນເນາະ ຫ້ອງນ້ຳຫ້ອງໃນພໍໄດ້ນັ້ນລະ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີ. ແດ່ ຖາມໄຖ່ເບິ່ງແລ້ວບໍ່? ຖາມເບິ່ງແລ້ວເນາະ ສັ່ນດຶດໆເດັດໆຢູ່ເນາະ. ໂອ້ຍ ພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ ເພິ່ນໄດ້ເຮືອນໃໝ່ເຮືອນງາມ ກໍດີໃຈນຳເນາະ. ເສົາທາງອ້າຍຊຽງ ບລັອກທາງອ້າຍຊຽງ ພີ່ນ້ອງເອີຍເນາະ ຖືວ່າຫຼາຍໆຢ່າງເນາະ ທາງອ້າຍຊຽງເພິ່ນກໍໄດ້. ເອົ້າ ພີ່ນ້ອງເອີຍເນາະ ໃນເມື່ອໄດ້ເຂົ້າມາເຫັນແລ້ວ ທາງອ້າຍອາດລາວກໍເປັນຄືໃນຄລິບຫັ້ນລະເນາະ. ເອົ້າ ຖືວ່າທັງເຮືອນເນາະ ທັງເຮືອນທັງຊານເພິ່ນກໍຖືວ່າຍັງຂາດເຂີນຫຼາຍຢ່າງເນາະ. ຄັນເຮັດເຮືອນ ເຮືອນດິນວ່າຊັ້ນຊະ ພີ່ນ້ອງເອີຍເນາະ ກໍຖືວ່າຍັງຂາດເຂີນຫຼາຍຢ່າງຢູ່ ພີ່ນ້ອງເອີຍ. ອຸປະກອນອີ່ຫຍັງຕ່າງໆນານາເນາະ ມີແຕ່ວ່າລໍຟັງເບິ່ງ ລໍຟັງເບິ່ງວ່າຊິມີງົບເຂົ້າມາບໍ່. ຖ້າວ່າບໍ່ມີງົບເຂົ້າມາກໍມີແຕ່ວ່າປະໄວ້ຫັ້ນແຫຼະ ອ້າຍລາວວ່າເນາະ. ຟັງເບິ່ງ ເພິ່ນຍັງບໍ່ທັນແຈ້ງວ່າຊັ້ນ ພີ່ນ້ອງເອີຍ. ກໍຄືເວົ້າຫັ້ນແຫຼະເນາະ ທາງບ່າວຫວຽດເອງກໍຫາກຳລັງເຂົ້າມາ ມື້ນີ້ມື້ແລກ ພີ່ນ້ອງເອີຍເນາະ. ຄຳເວົ້າຄຳຈາກໍຍັງຢູ່ໄປຖືກຫ້ອງຖືກຫ້ອງປານໃດ ພີ່ນ້ອງເອີຍເນາະ ກໍຂໍໂທດຂໍອະໄພນຳຫຼາຍໆ. ກໍມີແຕ່ວ່າ ເອົ້າ ພີ່ນ້ອງເອີຍ ຖ້າວ່າມີໂອກາດກໍຊິໄດ້ເຂົ້າມາຢ້ຽມມາຢາມທາງອ້າຍເພິ່ນອີກເທື່ອໜຶ່ງເນາະ. ເພາະວ່າຄືເວົ້າຫັ້ນແຫຼະ ທາງອ້າຍລາວກໍຖືວ່າຢູ່ໄກເຕີບແຫຼະ ພີ່ນ້ອງເນາະ. ຫ່າງຈາກຕົວເມືອງເຊໂນອອກມາ ຂີ່ລົດກໍດົນເຕີບຢູ່ວ່າຊັ້ນຊະ ພີ່ນ້ອງເອີຍ. ແນວນັ້ນລະ ພີ່ນ້ອງເນາະ ທາງບ່າວຫວຽດເອງຊິຂໍຕົວລ່ຳລາພີ່ລານ້ອງສາກ່ອນ ພີ່ນ້ອງເອີຍ. ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ເອົາ ທ້າຍນີ້ລາກ່ອນ ພີ່ນ້ອງ ສະບາຍດີ ພີ່ນ້ອງເອີຍ ບາຍບາຍ.